ອບໃຫ້ໄປເນາະ ຕາມທີມງານທີ່ເພິ່ນຈັດໃຫ້ ເຈົ້າ ວ່າຊັ້ນຊະ ເຮົາບໍ່ຮວກ ເພິ່ນວ່າ. ເປັນການເປີດຕົ້ນລາຍການ ເຈົ້າ ມາຊີບົນນັ້ນສຽງເພງມາຕ້ອນມາຝາກ ຫວັງວ່າອາດຈະຖືກອົກຖືກໃຈຜູ້ທີ່ເບິ່ງຢູ່ຕອນນີ້ ແລະ ຜູ້ໃດທີ່ຢາກຈະເບິ່ງກໍສາມາດໂທເຂົ້າມາໄດ້. ເຈົ້າ ແມ່ນແລ້ວ ຍັງສາມາດໂທເຂົ້າມາໄດ້ ເພາະວ່າຕອນນີ້ຢູ່ໜ້າໄລຟ໌ແລ້ວ ທີ່ຈະຮັບສາຍແລ້ວ. ບາງທ່ານອາດຈະກຳລັງແຕ່ງກິນຢູ່ບໍ່ ຫຼືວ່າກຳລັງນັ່ງພັກຜ່ອນມາແຕ່ວຽກແຕ່ງານຈັ່ງຊີ້ ກໍຍັງສາມາດໂທເຂົ້າມາໄດ້ຕາມເບີທີ່ປາກົດຢູ່ເທິງໜ້າຈໍຄືເກົ່າຄືເດີມເນາະ. ເຈົ້າ ກິນເກີດເຫັນສອງສາມສາຍຄ້າງໄວ້ແດ່ ເຈົ້າ ພໍດີບໍ່ໄດ້ຮັບແດ່ເນາະ ຈັ່ງໃດກໍໃຊ້ໂທລົງມາ ຢາກຟັງເພງຫຍັງກໍສາມາດໂທເຂົ້າມາໄດ້ເລື້ອຍໆ ເຮົາກໍຊິມອບໃຫ້. ເຈົ້າ ຫຼືວ່າອາດຈະໂທມາລົມອັບເດດດິນຟ້າອາກາດຈັ່ງຊີ້ ກໍຍັງສາມາດລົມກັບເຮົາໄດ້ເນາະ. ດຽວຈະມີຂໍອະນຸຍາດຮັບສາຍກ່ອນ. ສະບາຍດີ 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 ເຈົ້າ ສະບາຍດີ ໂດຍ ສະບາຍດີອ້າຍ. ກິນເຂົ້າແລ້ວບໍ່? ຮຽບຮ້ອຍແລ້ວ. ເຈົ້າ ຮຽບຮ້ອຍ. ໄດ້ຫຍັງກິນແລງເນາະ? ຄືກິນແຕ່ເວັນແທ້. ເວັນຫຼືເວັນເຮົາ ປີ້ງຊີ້ນໝູ. ເຈົ້າ ເປັນຕາແຊບເນາະ. ເຈົ້າ ພໍດີເຂົ້າກັນເລີຍເນາະ ຕຳບັກຫຸ່ງ ອ້າວ ເຜັດໜ້ອຍໜຶ່ງ. ເຈົ້າ ຟັງເພງຫຍັງບໍ່ມື້ນີ້? ເຈົ້າ ເອົາເປັນ ເພງເກົ່າເພງເດີມເນາະ. ໂດຍ ເພງຂອງຕຸກຕາ ເພງນັ້ນກໍໄດ້. ເຈົ້າ ເພງຂອງຕຸກຕາເນາະ ເພງຫຍັງກໍໄດ້. ອາກາດຢູ່ທາງພຸ້ນເປັນຈັ່ງໃດເນາະ? ຮ້ອນແລ້ວບໍ່ ຫຼືວ່າຍັງໜາວຢູ່? ຮ້ອນແລ້ວ ມື້ນີ້ຝົນຕົກມື້ນີ້. ເຈົ້າ ອໍ ຝົນຕົກອີກເນາະ ຝົນຕົກ ຕອນແລງມານີ້ຝົນຕົກ. ເຈົ້າ ກໍຈະເຢັນໆແດ່ເນາະ. ອາກາດກໍບໍ່ຮ້ອນແຮງປານໃດ ພໍດີ. ອໍ ເຈົ້າ ເຈົ້າ ດຽວເຮົາມອບຜົນງານເພງໃຫ້ຟັງເດີ. ໂອເຄ ຂອບໃຈເດີ. ເຈົ້າ ຂອບໃຈຫຼາຍໆ ຂອບໃຈເຊັ່ນກັນເດີ. ຢູ່ດີມີແຮງເດີ ບາຍບາຍ. ບາຍ. ໂອເຄ ບາຍ. ເຈົ້າ ນ້ອງພອນໄຊ ເນາະ ທີ່ວ່າເປັນສາຍແລກແຮງໝານເລີຍມື້ນີ້ ເພິ່ນໄດ້ໂທກັນເຂົ້າມາ. ຈັ່ງໃດກໍຢ່າລືມເນາະ ເພິ່ນຂໍສອງຜົນງານສຽງເພງເປັນຫຼັກຂອງນາງຄຳໂລເນຍ ເຈົ້າ ເປັນເພງຂອງຕຸກຕາເນາະ ຕຸກຕານີ້ກໍຖືວ່າມີຫຼາຍໆຄົນ ຕຸກຕາ ສາລິກາທອງ ຕຸກຕາ ມີສາມຄົນໝົດ ນັກຮ້ອງຊື່ຕຸກຕາ ແຕ່ວ່າອ້າຍເພິ່ນອາດຈະມັກຕຸກຕາຜູ້ທີ່ສາວ ທີ່ລາວຮ້ອງເປັນສາວບ້ານປ່ຽວ. ເຈົ້າ ດຽວຊິມອບໃຫ້ແລ້ວກັນເນາະ ຄືວ່າເອົາ ຜູ້ຊື່ຕຸກຕາເລີຍ ມັນມີສາມຄົນເນາະ ຜູ້ຊື່ຕຸກຕາ ມັນກໍເລີຍ ອາດຈະຄ້າຍໆກັນບໍ່ ອາດຈະເປັນໂຄ ຫຼືວ່າອາດຈະເປັນຕົ້ນສະບັບຈັ່ງຊີ້ ກໍແຕກຕ່າງກັນໄປ ແລ້ວແຕ່ຜູ້ມັກເນາະ. ດຽວຈະມອບໃຫ້ກໍແລ້ວກັນເນາະ ທ່ານໜຶ່ງກໍເຊັ່ນດຽວກັນ ຢາກຈະຟັງຜົນງານສຽງເພງ ກໍທັກທາຍໂອນລົງມາໄດ້ເນາະ ຖືວ່າສອງມື້ສະພາບດິນຟ້າອາກາດຢູ່ທາງເມືອງລາວເປັນຈັ່ງໃດ? ເຈົ້າ ຊຶ່ງວ່າຝົນຕົກ. ເຈົ້າ ອາກາດດີ ເຈົ້າ ພໍດີຢູ່. ຄືມື້ຄືນນີ້ ໂອ້ຍ ກໍຝົນຕົກແຮງແດ່ ເຈົ້າ ຊ່ວງແລງໆເນາະ 6 ໂມງ 7 ໂມງກວ່າ. ເຈົ້າ ເນາະ ແລ້ວກໍຈັ່ງໃດກໍຮັກສາສຸຂະພາບແດ່ເນາະ ເພາະວ່າທາງກົມອຸຕຸນິຍົມເພິ່ນກໍເຕືອນແຈ້ງມາດ່ວນ ເພິ່ນວ່າອາກາດວັນທີ 30 ຄືມື້ນີ້ຫາວັນທີ 2 ຝົນຕົກແຮງ ແລ້ວກໍອາດຈະມີພາຍຸ ມີໝາກເຫັບຕົກຢູ່ບາງເຂດ ເຈົ້າ ທົ່ວທຸກພື້ນພາກທາງປະເທດລາວ. ເຈົ້າ ສະເພາະຢູ່ທາງເມືອງລາວເຮົາກໍມີແຕ່ກຽມຮັບມື ຮັກສາສຸຂະພາບຕົວເອງໄວ້ໃຫ້ດີ ແຕ່ວ່າໄດ້ຍິນຂ່າວນີ້ ໄຂ້ຍຸງນີ້ເລີ່ມລະບາດຫຼາຍແລ້ວ ອາດຈະເປັນທາງຝັ່ງໄທເພິ່ນຂ່າວມື້ເຊົ້ານີ້ເສຍຊີວິດສາມຄົນແລ້ວ ທີ່ວ່າມີຂ່າວມາ ແຕ່ວ່າທາງນະຄອນຫຼວງເຮົານີ້ຍັງບໍ່ທັນມີຂ່າວເທື່ອເນາະ ອາດຈະເປັນເຂດນອກບໍ່ ອາດຈະເຫັນທາງໃຕ້ ທາງສະຫວັນນະເຂດ ທາງຈຳປາສັກ ທີ່ເພິ່ນວ່າໄຂ້ຍຸງລາຍ ຈັ່ງໃດກໍຮັກສາສຸຂະພາບແດ່ເນາະ ປ້ອງກັນຕົວເອງ ດັ່ງທີ່ເຮົາເວົ້າ. ກໍປ້ອງກັນຕົວເອງເນາະ ເວລານອນກໍກາງມຸ້ງໄວ້ເນາະ ແລ້ວກໍຮັກສາຕົວເອງ ບໍ່ຕ້ອງໃຫ້ຍຸງກັດ. ເຈົ້າ. ລູກຫຼານກໍຕ້ອງໃຫ້ຄຶ່ມນຸ່ງໃຫ້ນຸ່ງໃສ່. ເຈົ້າ. ເອົາເສື້ອແຂນຍາວ ສົ້ງແຂນຍາວໃຫ້ໃສ່ເນາະ ເພາະວ່າຖ້າວ່າເຮົາແບບ ອາກາດຮ້ອນ ນຸ່ງທຳມະດາເອົາກໍໄດ້ເນາະ ນຸ່ງເປັນສັ້ນ ສົ້ງຂາສັ້ນ ມັນອາດຈະ ຍຸງອາດຈະກັດໄດ້ງ່າຍ ແລ້ວກໍສະດວກອີກ. ຈັ່ງໃດເນາະ ເຮົາຕ້ອງເປັນພໍ່ເປັນແມ່ ເປັນຜູ້ປົກຄອງ ເຮົາຕ້ອງເບິ່ງແຍງລູກຫຼານຂອງຕົວເອງໃຫ້ດີ. ເວລາໄປໂຮງຮຽນ ຫຼັງຈາກເອົາສົ້ງແຂນຍາວ ເສື້ອແຂນຍາວໃຫ້ນຸ່ງ ເອົາຕົວບາງໆກໍໄດ້ ເພື່ອຄາຍແບບວ່າຍຸງກັດບໍ່ໄດ້. ເຈົ້າ. ກໍເປັນອີກຊ່ອງທາງໜຶ່ງ. ເຈົ້າ.